າຍດີທຸກຄົນ, ມື້ນີ້ເຮົາຊິໄປແກວ່ງເບັດ ບໍ່ໄດ້ອອກປ່າເນາະ. ຕອນນີ້ຂ້ອຍກໍຢູ່ໃນໂຄອູ ໃນວັງສະຫງວນ. ທຸກຄົນເນາະ, ຈຸດເຮົາຊິມາຫາປາມື້ນີ້ກໍຄືລີຜີ ນີ້ເຂົາເອີ້ນວ່າລີຜີ. ຈັ່ງໃດຊິໄປຮອດຈຸດລີຜີ ເປັນນ້ຳໂຕນຕາດເນາະ, ເຂົາເອີ້ນວ່າລີຜີມາແຕ່ເກົ່າແຕ່ແກ່ພຸ້ນລະ. ນີ້ເຮົາຊິມາແກວ່ງເບັດຢູ່ວັງນີ້ ວັງລີຜີນີ້. ເອົາແລ້ວທຸກຄົນ ເອົາແລ້ວ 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 ໂດນແລ້ວ ໂດນແລ້ວ. ນີ້ໂຕບັກໃຫຍ່ເລີຍ. ໂຕບັກໃຫຍ່ເນາະ. ໝານ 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 ໝານ. ເຮົາບໍ່ໄດ້ເອົາແຍງມາ ເຮົາຈຳເປັນຕ້ອງໄດ້ຫາ ລືມເອົາແຍງມາ. ອັນນີ້ຍັງບໍ່ທັນໃຫຍ່ຄັກ. ນີ້ເປັນເຫຍື່ອມັນ. ລືມເອົາແຍງມາພີ່ນ້ອງ. ນີ້ແຫຼະເຂົາເອີ້ນວ່າຕາດລີຜີ. ຖ້າຜູ້ໃດຢາກເບິ່ງລີຜີ ມີທ່າໄປຮອດນະຄອນພະເພັງກໍໄດ້ ມາເບິ່ງຢູ່ນີ້ກໍໄດ້. ຕາດລີຜີລະ. ປາຫຼາຍ. ເຫັນບໍ່ ປາ. ນ້ຳໃສຄັກຂະໜາດ. ໂອ້ ເຮົາຊິໄປພຸ້ນແລ້ວບັດນີ້ເນາະ ເລາະລົງໄປພຸ້ນແລ້ວ. ຄືດອກຂະໝານະ ມັນຍຸບນະ ມັນບານແທ້ພວກນີ້. ຖ້າຜູ້ໃດເອັນເວະເມື່ອຍຮ້ອນແດດ ສາມາດມາຜ່ອນຄາຍຢູ່ນີ້ໄດ້. ມາຮອດປຶບ ສ່ຳເຮົາຫ້ອງແອຄວາມເຢັນ. ນີ້ກໍຄືຢູ່ນັກຮຽນເຂົາເຈົ້າມາຫຼິ້ນນ້ຳຢູ່ນີ້. ຕາດລີຜີ. ຖານທີ່ນັ່ງຫຼິ້ນ. ແດດແຮງໂພດພີ່ນ້ອງ ເລີ່ມຕາ. ອັນນີ້ກໍຄືຫຼີ່ຜີນ້ອຍ ເຂົາວ່າ ເອີ້ນ ມີຫຼີ່ຜີນ້ອຍ ຫຼີ່ຜີໃຫຍ່. ເອີ້ນວ່າຫຼີ່ຜີນ້ອຍ. ດຽວເຮົາຈະລົງປະມານແຖວນີ້ແຫຼະ ແຖວຫຼີ່ຜີນ້ອຍນັ້ນແຫຼະ ແລ້ວກໍກັບ ເພາະວ່າມັນແດດແຮງ ຮ້ອນແຮງ. ຢູ່ຝັ່ງ ຈະລົງຮອດຫຼີ່ຜີນ້ອຍ. ນີ້ແຫຼະ ຫຼີ່ຜີນ້ອຍເຂົາເອີ້ນ ມັນຈະຄ້າຍຄືດຽວເລີຍ ເອີ້ນວ່າຫຼີ່ຜີນ້ອຍ ແຕ່ຕົວນີ້ມັນຈະນ້ອຍ ແຕ່ຫີນມັນຄ້າຍຄືດຽວເລີຍ. ເອີ້ນຫຼີ່ຜີນ້ອຍ. ນ້ຳໃສ ນ້ຳໃສຄັກນະ. ໂອ້ ບໍ່ມີເລີຍ ຂໍພີ່ນ້ອງ ເຫັນບໍ່ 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 ເຕັນເຮົາມັນຢູ່ນີ້ ລູກຢູ່ນີ້ ເດ້ ເດ້ ດຽວຊິລອງແກວ່ງເນາະ ລໍຕິດຕາມນຳກັນເດີ ເຕັນເຮົາ. ວ່າມັນເຫັນເຮົາ ມັນຊິລັກ ຢູ່ນີ້ໂລດ ມັນເຫັນ ລໍລຸ້ນກັນ. ມັນໜ້າຈະໄລ່ຕາມນ້ຳ. ຫຼຸດ ມີຕິດ ເອີຍ. ທຸກຄົນ ຫຼັງຈາກນັ້ນເຮົາກໍຍ່າງກັບຄືນເນາະ ວ່າໄມ່ໄດ້ລະ ໄດ້ຊິລົງໄປກໍໄດ້ຢູ່ ແຕ່ຕ້ອງໄດ້ລຸຍນ້ຳໄປຂ້າມໄປຟາກນັ້ນ. ເຮົາກັບຄືນກ່ອນ. ນີ້ຄືລີພີນ້ອຍ. ນີ້ເຮົາຈະກັບແລ້ວເນາະ. ໄດ້ປາໂຕໜຶ່ງມື້ນີ້ກະ ໂຕນີ້ກະກັດ ມີຕິດຊ້ຳ ສອງສາມໂຕມີຕິດ. ມື້ໜ້າເຮົາມາແກ້ມືອີກ. ນີ້ເຮົາກໍລົງຮອດແຕ່ລີພີນ້ອຍນີ້ ເພາະວ່າມັນຮ້ອນແດດເລີຍ. ມັນມີກິນລະ. ອ້າຍ ທຸກຄົນ ບັດນີ້ກັບ. ລີພີນ້ອຍ ນ້ຳໂຕນກໍຈະຄ້າຍຄືກັບລີພີໃຫຍ່ ແຕ່ມັນມີແຮງສ່ຳໂຕນັ້ນ ແຕ່ມັນມີແຮງນ້ຳໂຕນ. ໂອ້ຍ ເຢັນຂະໜາດ. ນີ້ຄືຜົນງານເຮົາ. ໄປກັບ ອັນນີ້ ສຳລັບຄລິບນີ້ກໍຈົບໄວ້ເທົ່ານີ້ກ່ອນເນາະ. ຂໍຂອບໃຈນຳທ່ານຜູ້ຊົມ.